ຄວນຂອບໃຈສາມສິ່ງນີ້ ແລ້ວຊີວິດຂອງເຈົ້າຈະເບົາຂຶ້ນ, ຈະງ່າຍຂຶ້ນ. ຂໍ້ທີໜຶ່ງ ຂອບໃຈຕົວເອງ. ຂອບໃຈທີ່ຕົວເອງຟັນຝ່າສູ້ທົນ. ຂອບໃຈທີ່ຕົວເອງມີຮ່າງກາຍທີ່ສົມບູນແບບ. ຂອບໃຈທີ່ມີອະໄວຍະວະຄົບ 32. ຂອບໃຈທີ່ບໍ່ຍອມຖອຍ, ບໍ່ຍອມແພ້. ຂອບໃຈໃນສິ່ງທີ່ຕົວເອງມີ, ເຖິງແມ່ນວ່າຄົນອື່ນຈະບໍ່ເຫັນກໍຕາມ, ຂອບໃຈຕົວເອງຫຼາຍໆ. ຂໍ້ທີສອງ ຂອບໃຈພໍ່ກັບແມ່ທີ່ລ້ຽງດູເຮົາ, ທີ່ດູແລເຮົາຕັ້ງແຕ່ນ້ອຍຈົນໂຕ, ຕັ້ງແຕ່ຕົວແດງໆ, ຕັ້ງແຕ່ບໍ່ຮູ້ອີໂໜອີເໜຫຍັງ, ຄອຍປ້ອນເຂົ້າປ້ອນນ້ຳໃຫ້ເຮົາ, ຈົນເຮັດໃຫ້ເຮົາເຕີບໂຕ, ຈົນເຮັດໃຫ້ເຮົາຮູ້ສຶກການເປັນຜູ້ໃຫຍ່, ຈົນເຮັດໃຫ້ເຮົາມີຄວາມຮັບຜິດຊອບໃນຕົວເອງ ແລະ ເຮັດໃຫ້ເຮົາເຂັ້ມແຂງ. ຂອບໃຈພໍ່ກັບແມ່. ພໍ່ກັບແມ່ນີ້ແຫຼະຄືບຸນຄຸນທີ່ເຮົາຄວນຂອບໃຈຫຼາຍໆ. ຂໍ້ທີສາມ ຂອບໃຈສິ່ງແວດລ້ອມອ້ອມຂ້າງ, ບໍ່ວ່າຄົນ, ສະພາບແວດລ້ອມ, ທີ່ຢູ່ອາໄສ, ບ້ານເຮືອນ, ລົດລາງ, ຊັບສິນຂອງເຮົາ. ຂອບໃຈທີ່ມີ, ຂອບໃຈທີ່ມີສິ່ງແວດລ້ອມທີ່ເຮັດໃຫ້ເຮົາຫາຍໃຈສະບາຍ, ຕື່ນມາເຫັນສິ່ງອ້ອມຂ້າງເຕັມໄປດ້ວຍຄວາມດີ, ຄວາມງາມ. ຄວນຂອບໃຈສາມຢ່າງນີ້, ແລ້ວຊີວິດຂອງເຈົ້າຈະງ່າຍຂຶ້ນ, ຈະເບົາຂຶ້ນ, ໂດຍທີ່ເຈົ້າບໍ່ຮູ້ຕົວ. ຂອບໃຈຫຼາຍໆ.